ໂອເຄ ສະບາຍດີເບິດທຸກຄົນເນາະ. ດົນແລ້ວບໍ່ໄດ້ອອກໝາຍ 2-3 ອາທິດແລ້ວເນາະ. ມື້ນີ້ກໍເປັນມື້ໜຶ່ງອີກເນາະ ທີ່ມີໂອກາດໄດ້ມາ. ມື້ນີ້ກໍຕອນເຊົ້ານີ້ຊິຕຶກປາຄໍ່ ແຕ່ວ່າຊິອ່ອຍປານິນໄວ້ຕຶກຕອນສວຍເນາະ. ໝາຍປານິນນີ້ ດຽວຊິອ່ອຍໄວ້ຕອນສວຍ ເຮົາກໍຊິມາຕຶກ. ໂອເຄ ໂຕນີ້ເປັນເຫຍື່ອສູດຈາກຮ້ານຊິງຫຼິວ ເຫຍື່ອສູດຈາກຮ້ານຊິງຫຼິວ. ດຽວມາລອງເບິ່ງປານິນທຳມະຊາດເນາະ ຫຼິວແສງສະຫວ່າງ ເພາະວ່າເພິ່ນໄດ້ໃຫ້ເຫຍື່ອມາເທສທົດສອບເບິ່ງເນາະ. ແລ້ວຊິລອງເບິ່ງວ່າປາມັນຊິເຂົ້າບໍ່ນີ້ນະ. ໂອເຄ ເລີ່ມອ່ອຍເລີຍ. ເຫຍື່ອເຮົາປະສົມໄວ້ແລ້ວເນາະ. ອ່ອຍມັນອີ່ມໂລດ. ໄປ ເຮົາອ່ອຍແລ້ວ ເຮົາອ່ອຍແລ້ວ ແລ້ວເຮົາຊິໄປຕຶກປາຄໍ່ເນາະ ຕຶກປາຄໍ່. ສວຍໆ ແລ້ວຊິງຊິມາຕຶກຊິງຫຼິວ. ໂອເຄ ຕິດຕາມຕອນຕໍ່ໄປ. ສະບາຍດີອີກເທື່ອໜຶ່ງເນາະ ອ້າຍນ້ອງເຮົາເນາະ. ມື້ນີ້ຈະໃຊ້ B3 B3 ໃໝ່ເນາະ ໂຕນີ້ເນາະ B3 ໃໝ່. ມາຮອດເມື່ອກີ້ນີ້ກໍໄປອ່ອຍຕຶກປານິນໄວ້ລະ ຈາກເຫຍື່ອຂອງຮ້ານວຽງຈັນຊິງຫຼິວເນາະ ມາອ່ອຍໄວ້ ແລ້ວເຮົາກໍອອກມາຕຶກປາຄໍ່ເນາະ. ດຽວລອງຕິດຕາມເບິ່ງຜົນງານ B3 ໃໝ່ເນາະ. ໂອເຄ ລຸຍກັນເລີຍ. ໂອ້ ໃສ່ພໍເບິ່ງ. ໂຕແລກແຮ່ງໝານ B3 B3 ໃໝ່ ເຂົ້າເຕັມໆເລີຍເນາະ ເຕັມປາກເຕັມຄຳ. ຄືຕີຂຶ້ນໄປເມື່ອກີ້ຂຶ້ນໂຄກເນາະ ຂຶ້ນໂຄກແລ້ວລາກລົງມາ ພໍດີມັນໄລ່ນຳມາ. ໂອເຄ ຝາກຕິດຕາມໂຕຕໍ່ໄປ. ສຸດຍອດ ກົບຢາງມາຕະຫຼອດ. ບໍ່ເຫຼືອແລ້ວບັດນີ້. ໂອ້ ແຮງແທ້. ໂອ້ ຂາຍາ ໂອ້ ແຕ່ແຮງເຕີບຢູ່ລະ. ມາແລ້ວ ເຕັມໆເລີຍ B3. ໂອ້ ຄ່ອຍຕູ້ ຄ່ອຍຕູ້ B3 B3. ໂອ້ ໄຊນີ້ຢາກຫາຍາກແລ້ວເນາະ ລະດູນີ້ ແຕ່ວ່າ B3 ເຂົ້າເລີຍ ເຂົ້າລົງຄໍເລີຍເນາະ. ຄັນມັນກືນໄດ້ ມັນຄືຊິລົງກະເພາະນັ້ນເນາະ. ແຊບຫຼາຍ ກົບຢາງຕະຫຼອດ. B3 ໃໝ່ເດີ ຝາກຜົນງານແດ່. ໂອເຄ ໂຕນີ້ໄຊງາມໆ ໂຕນີ້. ໂອເຄ ຝາກຕິດຕາມໂຕຕໍ່ໄປ. ສຸດຍອດ B3 ໂຕນີ້ມີຈຳໜ່າຍແລ້ວເນາະ ມີຈຳໜ່າຍຢູ່ນະຄອນຫຼວງວຽງຈັນ ແລ້ວກະສົ່ງທົ່ວປະເທດເນາະ. ເຮົາສົ່ງຜ່ານບໍລິສັດຂົນສົ່ງເນາະ ບໍລິສັດຂົນສົ່ງມັນຈະຜ່ານ ມັນມີລະບົບທີ່ທັນສະໄໝເນາະ ປອດໄພ 100%. ໂອເຄ ຝາກຕິດຕາມຜົນງານໂຕຕໍ່ໄປເນາະ. ໂອ້ຍ ເມົາຄັກ. ເຮີ້ຍ ໜີຍາກ. ມາແລ້ວໂຕໜຶ່ງ. ສວຍງາມທີດຽວ. ໂອ້ ນີ້ລະສາເຫດທີ່ເຮົາຕ້ອງງັດແຮງ ເພາະວ່າຫົວມັນແຂງ ຫົວປາຄໍເນາະ ເຫັນບໍ່? ກະໂຫຼກມັນແຂງ. ນີ້ ຫຼຸດຊັບ. ເມື່ອກີ້ນີ້ງັດຊອດໜ້ອຍດຽວໜຶ່ງ ເຫັນບໍ່? ຫົວມັນ ເພາະວ່າງັດຍັງແຮງບໍ່ເຖິງມັນເນາະ. ທີ່ຈິງເຮົາຕ້ອງງັດໃຫ້ມັນຊອດປຸດເລີຍ. ອັນນີ້ເນາະ ມັນເກືອບຊອດ ແຮງບໍ່ເຖິງ. ກໍໂອເຄ ຖືວ່າໄດ້ໂຕມາເນາະ B3. ມື້ນີ້ຂໍຈົບຄລິບພຽງເທົ່ານີ້ເນາະ ຄລິບສຳລັບປາຄໍເນາະ. ດຽວເຮົາຊິໄປຕໍ່ຄລິບຕຶກຊິງຫຼິວ ເພາະວ່າໄດ້ເຫຍື່ອມາຈາກຮ້ານຊິງຫຼິວເນາະ ເພິ່ນເອົາມາໃຫ້ທົດສອບເບິ່ງເນາະ. ດຽວຕິດຕາມເບິ່ງ ເຮົາຈະຕຶກຊິງຫຼິວເນາະ ຈັກໜ້ອຍ. ໂອເຄ ຝາກຕິດຕາມຜົນງານຂອງກົບຢາງບັກຕະຫຼອດແດ່ເດີ B3 ທາງເພຈ ແລ້ວກໍຢູທູບເນາະ. ໂອເຄ. ໂອເຄ ບັດນີ້ເນາະ ເຮົາຕຶກປາຄໍມາ ເມື່ອກີ້ຕຶກປາຄໍມາແລ້ວເນາະ ໄດ້ປາຄໍຫຼາຍເຕີບ. ມາຕໍ່ທີ່ຕຶກຊິງຫຼິວບັດນີ້ເນາະ ເພາະວ່າຊ່ວງເຊົ້າແລ້ວເຮົາມາອອຍໄວ້. ດຽວຕິດຕາມເບິ່ງ ເຮົາຕຶກຊິງຫຼິວ ເຫຍື່ອຈາກວຽງຈັນເນາະ ວຽງຈັນຊິງຫຼິວເນາະ. ມາແລ້ວ ນີ້ ມາຄືກັນ ໂອ້ ຍ ຊິງຫຼິວ ວຽງຈັນຊິງຫຼິວ. ໂອເຄ ໂຕນີ້ພໍຟັງເນາະ ປີ້ງກິນກັບຕຳບັກຫຸ່ງຕອນສວຍ. ນີ້ ອັນນີ້ມາອີກແລ້ວ. ໂອ້ ມີແຕ່ໂຕໃຫຍ່ເນາະ ຢູ່ເບື້ອງນະ. ໂອເຄ ດຽວປ່ອຍມັນກ່ອນເນາະ ເພາະວ່າປະໄວ້ດຽວມັນຊິຕາຍ ເຮົາຕ້ອງປ່ອຍມັນ ປ່ອຍລົງກະຊັງ. ແລ້ວ ໄປແລ້ວ ມາອີກແລ້ວ. ໂອ້ ລູກ ລູກລ້ວນໆ. ມາອີກໂຕໜຶ່ງແລ້ວເນາະ ຊອດກັບ ຊອດໜ້າຜາກເລີຍ. ມາອີກແລ້ວຄືກັນ. ໃສ່ມາດຕະຖານ ນ້ອຍລ້ວນໆ. ອ່ອນບໍ່ຖືກບ່ອນ. ໂອ້ຍ ເອົາ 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 ມາອີກແລ້ວເນາະ ເຫຍື່ອຈາກວຽງຈັນຊິງຫຼິວ. ໃຜສົນໃຈເຂົ້າໄປເບິ່ງໄດ້ທີ່ຮ້ານວຽງຈັນຊິງຫຼິວ ດົງນາໂຊກເດີ. ນີ້ໆ ອັນນີ້ແມ່ນໄດ້ຜົນ 100% ເນາະ ປານິນຄາງເຫຼືອງ ປານິນທຳມະຊາດເນາະ ນີ້ເນາະ ໃຊ້ໄດ້ຜົນຄືກັນ. ພຸ້ນນະ ພຸ້ນນະ ບໍ່ເຫຼືອແລ້ວບັດນີ້ນີ້. ມາອີກແລ້ວໂຕໜຶ່ງ ສຸດຍອດ. ດຽວຕອນແລງຊິສະຫຼຸບຜົນງານລວມໃຫ້ເບິ່ງເນາະ. ຖືວ່າດຽວນີ້ເກືອບເຕັມກະຊັງໜຶ່ງແລ້ວ. ໂອເຄ ມື້ນີ້ກໍເບິດມື້ແລ້ວເນາະ ຄ່ຳແລ້ວ ດຽວຊິໄດ້ກຽມໂຕກັບ. ຊ່ວງບ່າຍເຮົາມາຕຶກຊິງຫຼິວເນາະ ດຽວມາເບິ່ງຜົນງານເຮົາຕຶກຊິງຫຼິວ. ເຫຍື່ອຈາກອັນນ່າ ຮ້ານວຽງຈັນຊິງຫຼິວເນາະ ເຫຍື່ອຕຶກປານິນ ປາເກັດທົ່ວໄປ. ດຽວເດີ ອັນນີ້ເປັນຜົນງານມື້ນີ້ເນາະ. ໂອເຄ ຜົນງານມື້ນີ້ ຖືວ່າເຫຍື່ອ ໄດ້ໂຈນແລ້ວ ຖືວ່າເຫຍື່ອເພິ່ນດີອີ່ຫຼີເນາະ ເຫຍື່ອຈາກຮ້ານວຽງຈັນຊິງຫຼິວເນາະ. ສົນໃຈແມ່ນຕິດຕໍ່ທາງຮ້ານເພິ່ນຕາມທີ່ຂຶ້ນໄວ້ໜ້າເພຈເລີຍເນາະ. ນີ້ຖືວ່າສຸດຍອດຫຼາຍມື້ນີ້ ປະມານຈັກໂລ 4-5 ໂລໄດ້ຢູ່ເນາະ. ໂອເຄ ໂຈນ ໂຈນລາວເດັດ. ອັນນີ້ໂຈນອັນນີ້ນະ ປາກະເປົາ ກິນເບັດໄປຈັກດວງແລ້ວບໍ່ຮູ້ 10 ດວງແລ້ວບໍ່ຈັກ. ໂອເຄ ສຸດຍອດ. ຝາກຕິດຕາມ ກົດໄລ ກົດແຊ ແລ້ວກະກົດເປັນກຳລັງໃຈເນາະ ໃຫ້ທີມງານຂອງພວກເຮົາແດ່ເດີ. ມື້ນີ້ກະຖືວ່າຊິງຫຼິວກະໄດ້ ປາຄໍກະຖືວ່າໄດ້ເນາະ ຖືວ່າບໍ່ດ່າງແລ້ວມື້ນີ້ນະ. ໂອເຄ ສຸດຍອດຫຼາຍ. ໄປ ຈົບ ກັບບ້ານມື້ນີ້ນະ.